ດີທຸກຄົນ, ມື້ນີ້ກໍມາພົບກັບຊ່ອງດາວິງວິງວິງອີກແລ້ວເນາະ. ມື້ນີ້ເຮົາກໍມາ ຊິພາທຸກຄົນມາເຮັດເຂົ້າແລງຟືນເນາະ ຫຼືວ່າເຂົ້າປຸ້ນສົ້ມນັ້ນເອງເນາະ. ເຂົ້າປຸ້ນສົ້ມເນາະ ບ້ານເຮົາເອີ້ນເຂົ້າປຸ້ນສົ້ມເນາະ. ເຮົາຈະມີໝາກເຜັດ ແລ້ວກໍຖົ່ວເນົ່າ ແລ້ວກໍຂີງເນາະ. ດຽວເຮົາຈະມາຕຳສ່ວນປະສົມກັນເນາະ. ເຮົາຕຳໝາກເຜັດ ແລ້ວກໍຂີງເນາະ ໃສ່ນຳກັນ. ເອົາແປ້ງນົວໃສ່ເນາະ ເພື່ອບໍ່ໃຫ້ມັນກະເດັນເຂົ້າຕາ. ລືມແນະນຳເນາະ ໂຕນີ້ຈະແມ່ນເຂົ້າປຸ້ນສົ້ມເຮົາເນາະ. ອັນນີ້ເຂົາເອີ້ນວ່າເຂົ້າປຸ້ນເນາະ ບ້ານເຮົາເນາະ. ອັນນີ້ຈະເປັນນ້ຳສົ້ມເນາະ ເຮົາເອົານ້ຳໝາກຟົດຕົ້ມໃສ່ນ້ຳຫັ້ນແຫຼະ. ຄືຕອນຍັງນ້ອຍ ຕອນເຂົ້າໂຮງຮຽນເນາະ ເຮົາມັກໄປກິນເຂົ້າປຸ້ນສົ້ມຖ້ວຍ 1000 ກີບ ຕອນຢູ່ບ້ານ. ເປັນຫຍັງເນາະ? ເວົ້າຊິ ບໍ່ໄດ້ເວົ້າ. ຕຳໄດ້ແລ້ວ ເຮົາກໍເອົາຖົ່ວເນົ່າໃສ່ເນາະ ຖົ່ວເນົ່າໃສ່ ຕຳໃຫ້ ຕຳໃຫ້ສ່ວນປະສົມມັນເຂົ້າກັນເນາະເພື່ອນໆ. ແລ້ວເຮົາກໍເອົາຜັກຫອມປ້ອມໃສ່ເນາະ ຕຳໃສ່ນຳກັນເລີຍ ຄຸກເຂົ້າໃຫ້ມັນເຂົ້າກັນ. ໂອເຄ ຫຼັງຈາກເຮົາໄດ້ແລ້ວເນາະ ເຮັດຄົນລະຖ້ວຍ ນີ້ນະ ເຮັດມັນເປື່ອຍດີແມ່ ຈະແນວ ເປື່ອຍແລ້ວ ໂອເຄ ຂອງຜູ້ໃດຫຼາຍກ່ອນ? ລຽບຫຼາຍ ໄປຊິໄປເບິ່ງ. ເອົ້າ ບັດນີ້ເຮົາແລ້ວແລ້ວ ຂອງໄວ້ກໍພໍໂລດ. ເຮົາກໍຕັກໂຕນ້ຳສົ້ມຂອງເຮົາເນາະ ໃສ່ຖ້ວຍເລີຍ. ເອົາບ່ວງລະ ບ່ວງ ຕັກໃສ່ຖ້ວຍ ເອົາບ່ວງນັ້ນເຖາະ. ຕັກໃສ່ຖ້ວຍແລ້ວເຮົາກໍປຸງຕາມລົດຊາດຂອງເຮົາມັກ. ເຂົ້າປຸ້ນສົ້ມ. ຫຼັງຈາກເຮົາຕັກແລ້ວ ເຮົາກໍເອົາແຈ່ວທີ່ເຮົາຕຳໄວ້ເນາະ ເຮົາກໍປຸງຕາມທີ່ລົດຊາດທີ່ເຮົາມັກເລີຍ. ປຸງບັດນີ້ ບຸກ ໃສ່ເກືອ ໃສ່ແປ້ງນົວ ບຸກບັດນີ້. ເອົ້າ ກໍຊິປະມານນີ້ແຫຼະເນາະ ເຂົ້າແລງຟືນເນາະ ເອີ້ນເຂົ້າແລງຟືນ ເຂົ້າປຸ້ນ ຕາມທີ່ເຮົາມັກ ນ້ຳຕານ ແປ້ງນົວ ແລ້ວເກືອ. ຊິມແລ້ວກໍ ໂອ້ ແລ້ວແຕ່ ມຶງເຮົາໃສ່ແຕ່ທີ່ອັນເກືອແປ້ງ ໃສ່ອັນແຈ່ວນະ. ກູໃສ່ແຕ່ແປ້ງ ບໍ່ໄດ້ໃສ່ເກືອ. ຄຸກເຂົ້ານຳກັນແລ້ວກໍ ນະ ໜ່ວຍນີ້ເປັນໜ່ວຍເດີ ວິນ. ກິນເບຍເມົາແລ້ວມາກິນ ຕັ້ງລະ ມີບ່ອນອັນເສັງດາ ມີປ້ຳນ້ຳນະ ປ້ຳນ້ຳມັນນະ. ເປັນອັນນັ້ນນະ. ຂອງໄອ້ຈິດດູ. ໂອ້ຍ ເປັນຕອກຫອມແລ້ວ ໂອ້ ມາ. ເຮົາອີ່ມາມື້ອື່ນ ມື້ນີ້ມານະ. ໂອ້ ອີ່ນີ້ ເຮັດຄ່ອຍໆ ມານະເຮົາ ມາຢູ່ພີ້ ມາຢູ່ພີ້ ຢາກຫຼິ້ນກໍມາຢູ່ພີ້ ເຮົາອັນນີ້ ເຂົາມີແຕ່ເຂົາເສຍ ມີກະ ໂດນຫົວແດ່ ຕົງມັນອອກ ຫາມຈັບ ມັນແບບຫຼິ້ນນະຮັກ. ນີ້ລະຕັ້ງໃຫ້ໝົດ. ເອີ ມັນກໍງືກອງນີ້ນະ ເບິ່ງກ້ອງອີກ. ເອີຍ ແມວຫຼິ້ນ ຕີໄດ້ ເອີ ກິນເຂົ້າໄດ້ ເອີ ບາດນີ້ນະ ໂອ້ ເພາະ ມາລາສະກາຫວາ ແມ່ນບໍ່? ເຮັດ ມາລິສະກາ. ແລ້ວກໍໄປຊ້ອມນະ. ເຮົານັ່ງຢູ່.